ສະບາຍດີເນາະທຸກຄົນ, ຕອນນີ້ເມມາຢູ່ທີ່ເມືອງໜອງບົກ ແຂວງຄຳມ່ວນເນາະ. ນີ້ກໍຄືຕົ້ນຮົ່ມຊຳຊາເນາະ ທີ່ຫຼາຍຄົນມາກໍຕ້ອງຮູ້ຈັກເນາະ. ດ້ານໜ້ານີ້ກໍຊິເປັນຕະຫຼາດເດີທຸກຄົນເນາະ. ດຽວເຮົາກໍຊິຂີ່ລົດຈັກເຂົ້າໄປທາງໃນເນາະ. ຮອດແລ້ວເນາະທຸກຄົນ, ອັນນີ້ກໍຄືເປັນບ່ອນຈອດລົດຈັກເນາະ, ນີ້ກໍບໍລິເວນອ້ອມຂ້າງຕະຫຼາດເນາະ. ແລະກໍຍ່າງມາອີກດ້ານໜຶ່ງເນາະທຸກຄົນ, ກໍຊິເປັນຕະຫຼາດຄືກັນເນາະ, ແຕ່ກໍມື້ນີ້ຄືຄົນຊິງຽບໆແດ່ເນາະ, ຂະໜາດເປັນວັນອາທິດເດ້ນີ້ນະ. ຫຼືວ່າເມມາສວຍໂພດບໍ່? ນີ້ກໍບໍ່ແນ່ໃຈຄືກັນເນາະທຸກຄົນ, ແຕ່ວ່າທາງດ້ານນີ້ກໍຄືຊິມີຮ້ານເຝີ ຮ້ານເຂົ້າປຽກຂາຍເນາະ, ເປັນນ້ຳຫວານເນາະ ອີ່ຫຍັງຕ່າງໆ ຫຼາຍແນວເລີຍ. ແຕ່ກ່ອນທີ່ເມມາຫັ້ນນະ ປົກກະຕິວັນເສົາວັນທິດກໍຄືຄົນຊິຫຼາຍເນາະທຸກຄົນ, ແຕ່ວ່າອັນນີ້ກໍຄືບາງເບົາໃຫ້ໄປຫຼາຍເຕີບເນາະ, ເພາະວ່າຫຼາຍຄົນກໍໄປເຮັດວຽກຢູ່ໄທຫັ້ນນະ. ໃນຕະຫຼາດນີ້ກໍຊິມີຂອງກິນຫຼາຍຢ່າງເນາະທຸກຄົນ, ຂອງກິນສຸກບໍ່ ຫຼືວ່າເປັນຂອງດິບຂອງຄາວເນາະ, ເປັນຊີ້ນໝູ ເປັນງົວເນາະທຸກຄົນ. ກໍມີຫຼາຍຢ່າງເນາະ, ໃຫ້ທຸກຄົນມາເລືອກເອົາ. ນີ້ກໍຄື ກໍມັນຍາກໆໜ້ອຍເນາະ ເພາະວ່າເຂົາເຈົ້າເປີດແຕ່ເຊົ້າໆຫັ້ນນະ. ອັນນີ້ກໍປະມານ 10 ໂມງເຄິ່ງແລ້ວທີ່ເມມາເນາະ. ດ້ານໜ້າຂອງເຮົານີ້ກໍຊິເປັນຮ້ານຜັກອີ່ຫຍັງຕ່າງໆເນາະ, ເປັນເຂົ້າຈີ່ປາເຕ້ບໍ່. ຜັກນີ້ກໍຄືປອດສານພິດເບິດເດີທຸກຄົນ. ນີ້ແມ່ຄ້າກໍງາມເນາະທຸກຄົນເນາະ, ມີປາແດກຂາຍນຳອີກ. ແລະກໍຍ່າງເຂົ້າໄປເນາະທຸກຄົນ, ຍ່າງເຂົ້າໄປດ້ານໃນກໍຊິເປັນຮ້ານຂາຍເສື້ອຜ້າເນາະທຸກຄົນເນາະ. ດຽວເຮົາກໍຊິຂໍອະນຸຍາດເຂົ້າໄປຫຼັງຮ້ານເພິ່ນເນາະທຸກຄົນ. ເພິ່ນບໍ່ວ່າເນາະ, ເປັນກັນເອງເນາະ ຊາວເມືອງໜອງບົກເຮົາ. ທາງໃນກໍຊິມີເສື້ອຜ້າຫຼາຍຢ່າງເນາະ, ນັບແຕ່ອີ່ຫຍັງຕ່າງໆເນາະທຸກຄົນ, ເປັນເກີບເປັນກະເປົາເນາະ, ນັບແຕ່ເຄື່ອງສຳອອກສຳອາງອີ່ຫຍັງກໍມີຫຼາຍຮ້ານຢູ່ເນາະທຸກຄົນ. ຊຸດໃໝ່ອີ່ຫຍັງກໍດີ ອອກມາໃໝ່ກໍຫຼາຍໂຕຢູ່ເນາະທຸກຄົນເນາະ, ແຕ່ວ່າເມກໍບໍ່ໄດ້ຄ່ອຍອອກງານເທົ່າໃດເນາະ, ກໍບໍ່ໄດ້ຊື້ເນາະ. ແຕ່ວ່າມື້ນີ້ຊິເຂົ້າມາແວະຮ້ານເຄື່ອງສຳອາງ ຊື້ຈັກໜ້ອຍເນາະທຸກຄົນເນາະ, ບໍ່ໄດ້ຊື້ຫຼາຍ ເພາະວ່າວັນທີ 12 ນີ້ມີແຜນຊິໄປບຸນທາດຫຼວງເນາະທຸກຄົນ. ດຽວເຈີກັນຢູ່ຫັ້ນເດີ. ດຽວຂໍອະນຸຍາດເຂົ້າໄປຊື້ເຄື່ອງສຳອາງແປັບໜຶ່ງເນາະທຸກຄົນ. ຫຼັງຈາກທີ່ຊື້ແລ້ວ ເຮົາກໍຊຳລະເງິນເນາະທຸກຄົນ, ແລ້ວກໍຂໍໄປຕໍ່ເນາະທຸກຄົນ. ເປົ້າໝາຍຂອງເຮົາກໍຄືເສື້ອຜ້ານັ້ນເອງ. ແຕ່ກໍຊິຂໍອະນຸຍາດຍ່າງເລາະຈັກສອງສາມຮອບກ່ອນເນາະ, ຍັງບໍ່ມີໂຕຖືກໃຈ. ແຕ່ດຽວກ່ອນ ຊື້ມາລະຈ້າ. ບໍ່ໄດ້ຊື້ຫຼາຍເນາະທຸກຄົນ, ຊື້ຈັກສອງສາມໂຕແລ້ວກໍກັບເດີ. ກ່ອນກັບເຮົາກໍມາແວະເຕີມນ້ຳມັນຢູ່ໜ້າສຳນັກງານເມືອງໜອງບົກກ່ອນເນາະທຸກຄົນເນາະ. ແລະເດີ ທາງກັບບ້ານເນາະ ທາງແດດແລ້ວກໍມີຂຸມແຮງເນາະທຸກຄົນ, ແຕ່ກະຂໍອະນຸຍາດກັບບ້ານກ່ອນເດີທຸກຄົນ, ໄວ້ເຈີກັນໃນຄລິບໜ້າເດີ. ຢ່າລືມກົດໄລກົດຕິດຕາມໃຫ້ເມແດ່ເດີ. ເຈີກັນໃນຄລິບໜ້າຢູ່ທາດຫຼວງເດີ. ບາຍບາຍ.